ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນເດີ ມື້ນີ້ອອກມາຂາຍຂອງຄືເກົ່າພີ່ນ້ອງເອີຍ ຂາຍລູກຊີ້ນ ຮອດດອກພີ່ນ້ອງ ແລ້ວກະຈາມ ລິ້ນ ມາປີ້ງລິ້ນ ມາປີ້ງຫົວໃຈນະ. ມື້ນີ້ສົ້ມປາບໍ່ມີພີ່ນ້ອງ ມື້ນີ້ເດີ ບໍ່ໄດ້ສົ້ມປາ ມັນບໍ່ໄດ້ມີຕະຫຼອດພີ່ນ້ອງເອີຍ. ມັນໄມ່ໄດ້ມີຕະຫຼອດພີ່ນ້ອງເອີຍ. ຟັງເບິ່ງອີກມື້ອື່ນ ສອງມື້ສາມມື້ເນາະ. ເອົາ ແຊບພີ່ນ້ອງເອີຍ ຖ້າກິນກະຕິດໃຈສົ້ມປາ. ເອົາແນມມາ ເອົາອີ່ນີ້ມັນເປັນບ້າ ບໍ່ຍິງໂທລະສັບ ບໍ່ແມ່ນເດີ ເຂົາຂາຍກິນ. ຊັກຜ້າ ປັ່ນຜ້າ ປະໄວ້ ຕາກເຄື່ອງແລ້ວຮຽບຮ້ອຍ ຊັກເຄື່ອງໃຫ້ນ້ອງບອນ ເຄື່ອງນັກລອກນັກຮຽນແລ້ວຮຽບຮ້ອຍ ແລ້ວຕາກແລ້ວແຫຼະ ຍັງເຄື່ອງອໍໂຕ້ກັບພໍ່ເພິ່ນ ເຄື່ອງອົ້ນບາດນີ້ພີ່ນ້ອງເອີຍ ປັ່ນໄວ້ໃນຕູ້ໃຫ້ພໍ່ເຕ້ລາວເບິ່ງ ລາວຊັກ ຂາຍຂອງ. ມື້ນີ້ກະລົມພັດ ມື້ນີ້ເຢັນ ອາກາດແບບ ອາກາດດີຢູ່ມື້ນີ້ພີ່ນ້ອງເອີຍ. ຂອງເຮົາກະ ແລະ ຊ່ວງບ່າຍ 3 ໂມງ ຫຼືວ່າ 4 ໂມງພີ່ນ້ອງ ຈະໄດ້ຂາຍເນາະພີ່ນ້ອງເນາະ. ສັງເກດເບິ່ງແຕ່ລະມື້ ແຕ່ລະມື້ນະ ມັນຈະໄດ້ຂາຍໃນຊ່ວງນັ້ນ ຫຼືວ່າເວລານັ້ນພີ່ນ້ອງເອີຍ. 3 4 6 ຂຶ້ນໄປ ເລີ່ມລະ ເລີ່ມກາຍ 6 ຂຶ້ນໄປ ແລ້ວກະເລີ່ມແບບບໍ່ຄ່ອຍແລ້ວບາດນີ້ ບໍ່ຄ່ອຍມີຄົນລະ ງຽບ ແລ້ວມັນງຽບຕິ່ງເດ້ພີ່ນ້ອງເອີຍ. ອອກມາຂາຍ ອົ້ນກະຊິຍ່າງລູກຊີ້ນນີ້ແຫຼະກ່ອນພີ່ນ້ອງ ຍ່າງລູກຊີ້ນແລ້ວ ແລ້ວກະຍ່າງຮອດດອກເນາະ ແລ້ວກະຍ່າງຫົວໃຈກັບລິ້ນນຳຫຼັງພີ່ນ້ອງ ເພາະວ່າຖ້າເຮົາຍ່າງໂຕນັ້ນກ່ອນ ມັນຊິເຮັດໃຫ້ເຫຼັກປີ້ງເຮົາເປື້ອນເນາະພີ່ນ້ອງເນາະ. ເຮົາກະຍ່າງໂຕທີ່ວ່າມັນບໍ່ເປື້ອນນີ້ແຫຼະກ່ອນ. ຊິຫຼຸດລະ. ຍ່າງໄຟອ່ອນໆ ຍ່າງໄຟຄ່ອຍໆ ພີ່ນ້ອງ. ເວລາເຮົາຍ່າງແຮງແລ້ວກະ ໄຟແຮງແລ້ວກະໄໝ້ແລ້ວບາດນີ້. ຍ່າງໄຟອ່ອນໆ ໄຟຄ່ອຍໆ ພີ່ນ້ອງ ໄຟກະໂຕກກະເຕກ ເຮົາຍັງບໍ່ໄດ້ມີຫຍັງພີ່ນ້ອງເອີຍ. ເພາະເຮົາກຳລັງຍ່າງຢູ່ເນາະ. ມື້ວານກະຂາຍຂອງດີພີ່ນ້ອງ ຂາຍດີຢູ່ມື້ວານນີ້ເນາະ ກະໂອເຄພີ່ນ້ອງເອີຍ. ຂອບອົກຂອບໃຈລູກຄ້າທີ່ສັນຈອນໄປມາ ແລ້ວກະທາງອອນລາຍນຳພີ່ນ້ອງ ເພິ່ນສັ່ງທາງອອນລາຍນຳເນາະ. ເພິ່ນເຫັນອົ້ນໂພສລົງ ແລ້ວກະເພິ່ນກະເລີຍຖາມມີຫຍັງແດ່ຫຍັງແດ່ ກະເລີຍໄດ້ຂາຍ. ຄົນສັນຈອນໄປມາແດ່ພີ່ນ້ອງ ມື້ວານນີ້ເນາະ. ຂອບອົກຂອບໃຈທີ່ອຸດໜູນກັນພີ່ນ້ອງ. ແມ່ນ້ອຍເພິ່ນກະຢູ່ເທິງພຸ້ນພີ່ນ້ອງ ເພິ່ນຍັງບໍ່ໄດ້ລົງມາ. ແດດ ແດດ. ຄັນຊິເອົາລົງຕ່ຳ ກະຢ້ານມັນໄໝ້ພີ່ນ້ອງ ອົ້ນກະໄດ້. ຄັນຊິເອົາລົງຕ່ຳໆ ກ່ອນ. ຫຼັງຈາກປີ້ງຮອດດອກລູກຊີ້ນແລ້ວ ກະມາປີ້ງລິ້ນພີ່ນ້ອງ. ອັນນີ້ຊິເປັນລິ້ນ ອັນນີ້ຊິເປັນຫົວໃຈເນາະພີ່ນ້ອງເນາະ. ໝັກໃສ່ຫົວສີໄຄ ໃບມະກູດພີ່ນ້ອງ ກະທຽມເນາະ. ແລ້ວຮຽບຮ້ອຍພີ່ນ້ອງ. ເອົາລູກຊີ້ນ. າຍແມ່ນໆ ວັນໆ ໂລດພີ່ນ້ອງເອີຍ. ຄ່ອຍປີ້ງຄ່ອຍຄາງໄປ ເພາະວ່າສ່ວນມາກເຮົາບໍ່ໄດ້ຄ່ອຍໄດ້ຂາຍດອກຊ່ວງນີ້ພີ່ນ້ອງ ຄືອ້ນເວົ້າຫັ້ນແຫຼະ ຈະໄດ້ຂາຍຊ່ວງແລງໆ 3-4 ໂມງ ອ້ນອອກມາກະ 12 ໂມງກວ່າ 12 ໂມງປາຍ ຍ່າງເຂົ້າບ່າຍ ບ່າຍ 1 ໂມງເນາະ ອ້ນອອກມາກະ ອ້ນອອກມາກະ 12 ໂມງ 35 ຫຼື 37 ປະມານນີ້ເນາະພີ່ນ້ອງເນາະ ອອກມາ ເພາະວ່າດັງໄຟຍ່າງນີ້ແປັບດຽວກະ 1 ໂມງລະ. ງຽບສະຫງົບພີ່ນ້ອງ. ລົດກະກາຍເປັນວັນເປັນວັນ. ລົມພັດປ້າຍຄວາຍງຸງເງງງຸງເງງງຸງເງງ ປ້າຍຂອງເສົາສະແປງພີ່ນ້ອງ. ເອີ ມັນຫຼຸດແມ. ມັນຫຼຸດສະເພາະລົມພັດ ມັນຈຶ່ງໂວເວໂວເວ. ແດດຮ້ອນອີ່ຫຼີພີ່ນ້ອງ ຕາເວັນ. ມີໄຂ່ລູກແມ່ນ້ອຍ ພີ່ນ້ອງ ແມ່ນ້ອຍເພິ່ນກໍອອກມາແລ້ວບາດນີ້. ໄຂ່ລູກພີ່ນ້ອງ ເຂົ້າຕົ້ມຂະໜົມນີ້ແຫຼະພີ່ນ້ອງ ຂາຍຢາຊົມຢາສູບ ເຫຼົ້າກໍມີ ເຫຼົ້າຕົ້ມເຫຼົ້າຫຍັງ. ຂອງຂາຍເຮົາພີ່ນ້ອງ ຢ່າງ ຝາກອຸດໜູນແດ່ເດີພີ່ນ້ອງ ອຸດໜູນແດ່. ສາວນ້ອຍຄືເຫງົາຢູ່ຫວາ? ສາວນ້ອຍ ເປັນຈັ່ງໃດຄືເຫງົາຫງອຍແທ້? ຝັນດີບໍ່ມື້ຄືນນີ້? ອັນ ຝັນເຫັນວ່າເຂົາເຈົ້າມາ ອັນ ຕຳຫຼວດນະວ່າ ມາຄົ້ນຫ້ອງແລ້ວມີແຕ່ຢາບ້າ ເລກມ້າ ເລກມ້າບໍ່ຈັກ ຜົວເຮົາໃຫ້ເຮົາຊື້ເລກມ້າ ຈັບຫຼັກ 5 ເດີອ້ນ ເພິ່ນວ່າ. ຂ້ອຍກໍຝັນຄືກັນ ວ່າເພິ່ນຝັນວ່າແລ່ນ ບັກຕາຖ້ຳມາອີກ ກໍຝັນຂີ່ລົດໄຖ ຖ້ຳເບິ່ງເລກມ້າວ່າ. ຫົກ ເລກ 5 ຫຼັກ 5 ຫຼັກ 6 ບໍ່ເນາະ. ຊື້ເລກມ້າ ຜົວເຮົາຝັນແລ່ນ ແລ່ນແທ້ແລ່ນວ່າວ່າ ແລ່ນ ຊື້ມ້າໄດ້ແລ່ນນະ ມ້າ ຊື້ບໍ່ລະ? ຜົວເຮົາຊື້ ຜົວເຮົາຊື້ ເຮົາບໍ່ໄດ້ຊື້. ໂອ້ຍ ຊື້ ເຮົາເຫັນຊື້ຮ້ານບ່າວແວ່ນນະ ຮູລະ 2-3 ພັນກີບ ຮູລະອັນນັ້ນນະ 2 ບາດ 3 ບາດນີ້ແຫຼະພີ່ນ້ອງເອີຍ. 5,000 ກີບ ບ່າວເຕ້ລາວຊື້ນະ ລາວບໍ່ເຄີຍຊື້ຫຼາຍດອກ. ຫາກຄັນເຈົ້າຕົວະຊື້ແລ້ວມັນບໍ່ຢາກມາໃດ໋ ແມ່ນ ຄັນຜູ້ພັນຊື້ ແຕ່ຄັນມັນມາກໍຖືວ່າດີ. ຮະ? ພັນຫຍັງ? ພັນບໍ່ຈື່ ພັນເຂົ້າຂ່າຍແບບໄປຢູ່ໃນໝ່ອງທີ່ແບບມີຫຼາຍໆຄົນ ໃນຄວາມຝັນນະ ຫຼາຍແບບຄືງານບຸນງານຫຍັງນີ້ແຫຼະ ເຂົາແບບພັນສະໄຕແບບນີ້ແຫຼະ ຫາກຈຳຈັບໃຈຄວາມໄດ້ ບໍ່ຢາກຈື່ຫັ້ນນະພີ່ນ້ອງ. ຂ້ອຍຊື້ເລກມ້າ ມີແຕ່ອັນອໍໂຕ້ເພິ່ນກົດໃຫ້ແຫຼະ ກົດໃນໂທລະສັບ ໂຕໂຕ້ບອກເລກແມ່ແດ່ວ່າ ເພິ່ນເຮັດ ອຶ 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 ສາມໂຕ ອັນນະ 065 ຫັ້ນ 065 ເພິ່ນກົດໃຫ້ ຊື້ແລ້ວ 65 5665 ເນາະ. ຄັນວ່າໂຕ ຊິແມ່ນເນາະ 065 ເນາະ. ຫາກໃນຕຳລາໄທອະ ມາໄດ້ 065 056 ມາໝົດເລີຍ. ຊື້ເບິ່ງເນາະ. ຊື້ເບິ່ງ ເວົ້າບໍ່ໄດ້. ມັນອອກມາຕາເວັນຫຼາຍກໍສະເວສາວາເນາະ ສາວນ້ອຍ. ຕາຖ້ຳເພິ່ນມາແຫກໝານໃຫ້ລະພີ່ນ້ອງນີ້ ຕາຖ້ຳເພິ່ນມາແຫກໝານໃຫ້ 10 ພັນສອງໄມ້ນີ້. ຊິແຖມໃຫ້ ນ້ອງຕົວເອງແຫຼະ ນ້ອງຕົວເອງ. ເພິ່ນມາຊື້ໃຫ້ທ້າວເຜີຍ ອັນນັ້ນກໍຫຼານຢູ່ໃນ ຊິໃຫ້ ດອກ ລູກນັ້ນ. ມື້ນັ້ນນະ ຈັກມັນເອົາມາທຳນີ້ກ່ອນ. ໄຂ່ລູກກໍໜ່ວຍ 5000 ເດີ. ຫານສີ່ ເຂົ້າໃຈບໍ່? ເຈົ້າ ໃຫ້ແດ່ເດີ. ອັນນະ ອັນນະ ຄັນຫານສີ່ນະ ເອົາ ສູຊິເຮັດວຽກສະຫວັນເນາະ ໄດ້ວຽກສະຫວັນບໍ່ ຫຼືວ່າ ປາກຊ່ອງແດນໜາວ. ໄປເຮັດຫຍັງ ຫຼືວ່າໄປ ກໍ່ສ້າງ? ເຮັດແລ້ວມັນກໍຊິໄດ້ເງິນເນາະ. ເຮັດໄປ ເຂົາຍັງໄວລຸ້ນນະ ດີແລ້ວແຫຼະ. ສອງສາມມື້ ສອງສາມມື້ລາວກໍໃຫ້ໄດ້. ເອົາຈ້ຳລີ້ນ ຫຼືຈ້ຳຫົວໃຈ? ເອົາລີ້ນອັນໜຶ່ງ ຫົວໃຈອັນໜຶ່ງເນາະ. ລີ້ນອີກອັນໜຶ່ງ ມັນກໍໄດ້ແຖມກັບເຈົ້າ. ນີ້ ເອົານີ້ນະ. ແຊບໄດ໋ລີ້ນມັນນະ. ເພິ່ນມາອຸດໜູນຊ່ອຍພີ່ນ້ອງສອງໄມ້ ກໍແຖມໄປໃຫ້ໄມ້ໜຶ່ງເລີຍ. ເອົາ ເປັນຕາມບໍ່ກ້າອອກມາ ທີແລກວ່າຊິອຸດໜູນລູກຊີ້ນມາ ບອກໃຫ້ໂອນແຖມໃຫ້ໄມ້ໜຶ່ງເດີ. ແຊບພີ່ນ້ອງ ເອົາເດີ ຜູ້ຂາຍກໍຢາກຄືກັນນະພີ່ນ້ອງ. ຢາກກິນນ້ຳເຢັນໆ ໃຫ້ເຊັນ. ເຄີຍ 20 ພັນໃຫ້ແຖມ. ເພິ່ນ ອັນນີ້ຕຸກໜຶ່ງ 20 ພັນພີ່ນ້ອງ ອັນນີ້ເພິ່ນແຖມໃຫ້ຈອກ ອັນນີ້ ອ້າວ ເຊັນໄວ້. ເຊັນໄວ້ ຂຽນລາຍເຊັນງາມ ຈົດໄວ້. ເຊັນກັນນີ້ແຫຼະ ເຈົ້າເຊັນກ່ອນ ຂ້ອຍເຊັນເຈົ້າ. ມັນຍັງບໍ່ໄດ້ຂາຍເດ້ພີ່ນ້ອງ ໄດ້ຂາຍມື້ແລງພຸ້ນແຫຼະ ກະໃຫ້ເງິນ ມັນບໍ່ໄດ້ຂາຍກະເປັນມື້ອື່ນຈຶ່ງໃຫ້ເງິນກັບພີ່ນ້ອງ. ລົດກະກາຍໄປກາຍມາ. ກິນຈອກໜຶ່ງ ບໍ່ໄດ້ກິນໝົດຕຸກຜູ້ດຽວດອກພີ່ນ້ອງເອີຍ ເອົາໄປປັນນ້ອງໆ ລູກຫຼານກິນຢູ່ທາງໃນນຳ ແມ່ຈີ້ ກິນສ່ຳນີ້ແຫຼະ. ມີແຮງພີ່ນ້ອງເອີຍ. ເອົາ ຄລິບນີ້ກໍລາເດີພີ່ນ້ອງເດີ ພໍ້ກັນຄລິບໜ້າ ສະບາຍດີພີ່ນ້ອງ.